ວ່າການກະຊວງປ້ອງກັນຄວາມສະຫງົບ ຈັດພິທີປະກາດມະຕິຕົກລົງບົ່ງຕົວແຕ່ງຕັ້ງຄະນະພັກຮາກຖານ ແລະ ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ໃນວັນທີ 6 ມັງກອນ 2026 ເປັນປະທານໂດຍ ພົນຈັດຕະວາ ອະນຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາກົມ, ຫ້ອງ ພ້ອມດ້ວຍນາຍ ແລະ ພົນຕຳຫຼວດທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ໃນພິທີ ພັນເອກ ສະໜານ ດວງປັນຍາ ຫົວໜ້າຫ້ອງການເມືອງ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຜ່ານມະຕິຕົກລົງຂອງຄະນະພັກຫ້ອງວ່າການກະຊວງປ້ອງກັນຄວາມສະຫງົບ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ, ປະທານກວດກາພັກ, ຜູ້ກວດກາໜ່ວຍພັກ ແລະ ຄະນະໜ່ວຍພັກຮາກຖານ ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ແລະ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ຈຳນວນ 27 ສະຫາຍ, ຍິງ 13 ສະຫາຍ. ໃນນີ້ຈາກຊັ້ນພັນຕີຂຶ້ນເປັນຊັ້ນພັນໂທ ສາມສະຫາຍ, ຍິງສອງສະຫາຍ, ຮ້ອຍເອກຂຶ້ນເປັນພັນຕີ 11 ສະຫາຍ, ຍິງສີ່ສະຫາຍ, ຮ້ອຍໂທຂຶ້ນເປັນຮ້ອຍເອກ ສາມສະຫາຍ, ຮ້ອຍຕີຂຶ້ນຮ້ອຍໂທ ຫ້າສະຫາຍ, ຍິງຫ້າສະຫາຍ, ສິບເອກຂຶ້ນວ່າທີ່ຮ້ອຍຕີ ສາມສະຫາຍ, ຍິງສອງສະຫາຍ ແລະ ສິບໂທຂຶ້ນເປັນຊັ້ນສິບເອກ ສອງສະຫາຍ, ປະດັບຊັ້ນໂດຍ ພົນຈັດຕະວາ ອະນຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ.